ສະບາຍດີພີ່ນ້ອງ ເນື່ອງຈາກວ່າເຮົາບໍ່ໄດ້ເຮັດຄລິບມາດົນເນາະ ມື້ນີ້ເຮົາຊິມາເຮັດຕຳບັກຫຸ່ງສູ່ພີ່ນ້ອງກິນເດີ້. EP ນີ້ມັນກະເປັນ EP ທີ 4 ມື້ນີ້ອາກາດດີພີ່ນ້ອງ ຝົນຕົກ ຫາກະເຊົາຕົກມື້ກີ້ນີ້ ອາກາດກະເຢັນສົດຊື່ນເລີຍພີ່ນ້ອງເອີຍ. ມື້ນີ້ເປັນໂອກາດດີກະເລີຍຊິມາຕຳບັກຫຸ່ງສູ່ພີ່ນ້ອງເບິ່ງວ່າ ສູດທີ່ບ່າວຕີເຮັດນະ ມັນຊິມີຫຍັງແດ່. ມັນຊິມີເຂົ້າປຸ້ນ ມັນຊິມີໄຂ່ ແລ້ວກະມັນຊິມີ ນີ້ ເອີ້ນສຽບຈາມ ຫຼືວ່າປີ້ງເອັນນະ ແລ້ວຊິມີປີ້ງປາທູ ມີຫຼາຍຢ່າງພີ່ນ້ອງເອີຍ. ມາກິນນຳກັນເດີ້ພີ່ນ້ອງເດີ້. ແຊບອີ່ຫຼີພີ່ນ້ອງເອີຍ. ອັນນີ້ໂອກາດດີພີ່ນ້ອງ ກ່ອນປີໃໝ່ເຮົາບໍ່ໄດ້ເຮັດດົນນະພີ່ນ້ອງ. EP ນີ້ກະເປັນ EP ທີ 4 ທີ່ເຮົາໄດ້ເຮັດຄລິບລົງມາ. ກຳລັງດີພີ່ນ້ອງເອີຍ. ນີ້ກະໄຂ່ສຸກນະພີ່ນ້ອງ ໄຂ່ສຸກ ເຕັມຄຳເລີຍພີ່ນ້ອງເອີຍ. ເຢັນດີພີ່ນ້ອງເອີຍ ມື້ນີ້ອາກາດເຢັນດີ ຝົນກຳລັງເຊົາຕົກມື້ກີ້ນີ້. ຖ້າພີ່ນ້ອງຄົນໃດຢາກເຮັດ ຍາມວ່າງໆກະເຮັດໄດ້ເດີ້ພີ່ນ້ອງ ເຮັດຕາມບ່າວຕີເລີຍ. ອັນນີ້ກະຊິເປັນສຽບຈາມ ຫຼືວ່າປີ້ງເອັນ ທາງປາກເຊເຮົາ ເຂົາຊິເອີ້ນວ່າສຽບເອັນ. ສ່ວນທາງແຖວສະຫວັນ ເຂົາອາດຊິເອີ້ນວ່າສຽບຈາມເນາະ. ເຂົ້າກັນເດີພີ່ນ້ອງເອີຍ. ອັນນີ້ກະຜັກຫອມລາບພີ່ນ້ອງ ກິນກັບຕຳບັກຫຸ່ງນີ້ແຊບເລີຍ ແຊບແຮງ. ມາກິນນຳເດີ້ ມາກິນນຳກັນເດີ້ພີ່ນ້ອງເດີ້. ບ່າວຕີກະອາດຊິເວົ້າບໍ່ເກັ່ງປານໃດເນາະ ໄຂ້ແດ່ ຫວັດ ຫວັດອັນນີ້ລົງຄໍເລີຍ ສຽງມັນກະອາດຊິມາແດ່ບໍ່ມາແດ່ ເວົ້າກະບໍ່ຊັດຖ້ອຍຊັດຄຳເດີມື້ນີ້ ຕ້ອງຂໍອະໄພຫຼາຍໆເນາະ ເພາະວ່າໄຂ້ແດ່. ນີ້ກະປາທູເດີພີ່ນ້ອງ ປາທູປີ້ງ ກິນກັບຕຳບັກຫຸ່ງນະ ຖືວ່າເຂົ້າກັນແຮງພີ່ນ້ອງເອີຍ. ພີ່ນ້ອງ ຄຳໃຫຍ່ໆເດີພີ່ນ້ອງເອີຍ. ອັນນີ້ສຽບຈາມເດີພີ່ນ້ອງ. ຄລິບນີ້ກໍເປັນຄລິບທີສີ່ຂອງຊ່ອງເຮົາ ເນື່ອງຈາກວ່າບ່າວຕີກະຕິດວຽກຕິດທຸລະແດ່ຫຼາຍໆຢ່າງ ກໍເລີຍຫາໂອກາດບໍ່ໄດ້. ມື້ນີ້ໂອກາດດີໆ ກໍເລີຍ ຫຼັງຈາກທີ່ບຸນປີໃໝ່ແລ້ວ ເຄຍວຽກເຄຍງານແລ້ວ ກໍເລີຍໂອກາດດີ ມື້ນີ້ບ່າວຕີກະມາເຮັດຕຳບັກຫຸ່ງສູ່ພີ່ນ້ອງເບິ່ງ. ເປີດ ມີພວກນ້ອງ ແລ້ວກະ FC ເນາະ ບາງຄົນເພິ່ນຖາມວ່າ ເອົ້າ ບ່າວຕີບໍ່ໄດ້ເຮັດບໍ່ຄລິບ? ບ່າວຕີກໍເຮັດຄືກັນ ພຽງແຕ່ວ່າ ຊ່ວງກ່ອນບ່າວຕີຄາວຽກ ເລີຍບໍ່ມີໂອກາດໄດ້ມາເຮັດຄລິບລົງຢູທູບໃຫ້ພີ່ນ້ອງເບິ່ງ. ມື້ນີ້ໂອກາດດີ ກໍເລີຍມາຕຳບັກຫຸ່ງສູ່ພີ່ນ້ອງເບິ່ງ. ຫຼັງຈາກນີ້ບ່າວຕີກໍຊິເຮັດຫຼາຍໆຄລິບລົງໃຫ້ພີ່ນ້ອງເບິ່ງເປັນປົກກະຕິເລີຍ. ໄຂ່ສຸກນີ້ກໍເຂົ້າກັນຄືກັນພີ່ນ້ອງ ກັບຕຳບັກຫຸ່ງ ເຂົ້າກັນສຸດໆເລີຍ. ນີ້ພີ່ນ້ອງ ຄຳໃຫຍ່ໆເດີ້. ຕຳບັກຫຸ່ງມັນຕ້ອງຄູ່ກັບເຂົ້າປຸ້ນເດີ້ພີ່ນ້ອງ ເຂົ້າກັນທີ່ສຸດເລີຍນີ້. ບ່າວຕີນີ້ມັກແຮງ ຕຳບັກຫຸ່ງແລ້ວມີເຂົ້າປຸ້ນນີ້. ເຮົາກໍບໍ່ໄດ້ເຮັດຄລິບລົງ ກໍຖືວ່າຫຼາຍເດືອນເນາະພີ່ນ້ອງເນາະ ບໍ່ໄດ້ເຫັນໜ້າກັນ. ຫວັງວ່າຄລິບນີ້ພີ່ນ້ອງກໍຄືຊິຫາຍຄິດຮອດວ່າຊັ້ນຊະ. ຖ້າບ່າວຕີວ່າງ ບ່າວຕີກໍຊິມາຖ່າຍລົງຊ່ອງລົງຢູທູບໃຫ້ພີ່ນ້ອງເບິ່ງອີກຫຼາຍໆເມນູ. ຖ້າພີ່ນ້ອງຄົນໃດຢາກໃຫ້ບ່າວຕີເຮັດຄລິບຫຍັງລົງ ຫຼືວ່າກ່ຽວກັບເມນູຫຍັງກໍຄອມເມັນລົງມາໄດ້ເນາະ ວ່າຢາກໃຫ້ບ່າວຕີເຮັດນັ້ນເຮັດນີ້ ເຮັດເມນູນັ້ນເມນູນີ້ ແບບພື້ນບ້ານເຮົານະ. ແລ້ວບ່າວຕີຊິເຮັດໃຫ້ພີ່ນ້ອງຮັບຊົມກັນ. ທ້າຍນີ້ບ່າວຕີກະຂໍຂອບໃຈພີ່ນ້ອງເດີທີ່ທັກເຂົ້າມາຫາ ແລ້ວກະມີ FC ຫຼາຍຄົນທັກເຂົ້າມາວ່າບໍ່ເຫັນບ່າວຕີເຮັດຄລິບລົງຢູທູບລົງຊ່ອງຄືເກົ່າ. ບ່າວຕີກະເຮັດໃຫ້ແລ້ວມື້ນີ້ເນາະ ຕຳບັກຫຸ່ງແຊບໆເດີພີ່ນ້ອງເດີ. ຈັ່ງໃດກໍຂໍຝາກຊ່ອງຢູທູບຕີໃຫຍ່ແຊນແນວນີ້ເດີພີ່ນ້ອງເດີ. ເຂົ້າໄປກົດໄລ ກົດແຊ ແລ້ວກໍກົດກະດິ່ງຢູ່ລຸ່ມຂ້າງໆເດີ. ທັກ ຫຼື ຄອມເມັນເພື່ອໃຫ້ກຳລັງໃຈບ່າວຕີເດີພີ່ນ້ອງເດີ. ສຸດທ້າຍນີ້ກໍໃກ້ຊິປິດຄລິບແລ້ວເນາະ. ບ່າວຕີກໍຂອບໃຈຫຼາຍໆທີ່ FC ແລ້ວກໍຜູ້ຕິດຕາມຫຼາຍໆຄົນທັກເຂົ້າມາຫາ. ຂໍຂອບໃຈເດີພີ່ນ້ອງ.